ແຕ່ເຄືອນີ້ເນາະ. ໂດຍ. ໂອ້ ຢຸດ ເບຣກບໍ່ຢູ່ຊ້ຳບາດນີ້. ເອົາ ເຮັດ ໄປເລີຍບາດນີ້. ໝາກເຂືອນີ້ເຮົາໄດ້ກິນເບິດຈັກຮອບແລ້ວລະ? ໄອ້ເຈືອງກິນ ຫຼາຍໜ່ວຍແລ້ວເດ້ເນາະ. ໂດຍ. ນີ້ເດ້ ກຳລັງເລີ່ມເປັນຫຼອກນີ້. ຈັກເຄືອທັງເບິດນີ້ແກ່ມານີ້? ແປດເຄືອ. ແປດເຄືອບໍ່ເບິດນີ້ນະ? ໂດຍ. ສອງ ສີ່ ຫ້າ ຫົກ ເຈັດ ແປດ ທາງໜ້າສາມ. ໂດຍ. ລາວໃສ່ ໂອ້ຍ ໝາກຫຼາຍ ເຮົາແກ່ເຂົ້າຫວຽດໄປທາງລັດລຳບາກ. ອັນລົມນັ້ນແລ້ວເລີຍ ລົມສາມຄົນຍົກບໍ່ຂຶ້ນແຫຼະ ລົມ. ທາງກະເຈືອງນີ້ ໂອ້ຍ ພີ່ນ້ອງເອີຍເນາະ ຈັ່ງຊິເມື່ອຍແຮງເບິ່ງນີ້. ໂດຍ. ເຕັມທີ່ນີ້ ຄັນເຮັດກັບວຽກກັບງານນີ້ເນາະ. ໂດຍ. ຜົວຍັງບໍ່ທັນໄດ້ມາ ເມຍກະຮັບໜ້າທີ່ນີ້ແທນເນາະ. ໂດຍ. ຄ່ອຍຄ່ຳລົງແລງແຕ່ລະມື້ແຕ່ລະວັນ. ເອົາເນາະ ທັກທາຍສະບາຍດີພີ່ນ້ອງນຳກັນອີກຮອບໜຶ່ງເນາະ. ມື້ນີ້ມາຕໍ່ສຳລັບທາງ ອັບເດດເບິ່ງກ່ອນເນາະ ສຳລັບທາງຂອງປູກຂອງຝັງ. ອັນນີ້ກະນີ້ແຫຼະພີ່ນ້ອງເນາະ ເປັນຂອງປູກຂອງຝັງຈາກທາງແມ່ໃຈດີຈາກຝັ່ງໄທເນາະ ຢູ່ສະກົນນະຄອນ ເພິ່ນຝາກມາໃຫ້ ທີ່ບໍ່ຊຽງມາມອບໃຫ້ຫັ້ນແຫຼະພີ່ນ້ອງເນາະ. ຕົວນີ້ກໍໄດ້ອອກດອກອອກຜົນ ເກັບກ່ຽວໄດ້ກິນນຳແດ່ເນາະ. ໂດຍ. ໝາກເຂືອນີ້ເຮົາໄດ້ກິນເບິດຈັກຮອບແລ້ວລະ? ໄອ້ເຈືອງກິນ ຫຼາຍໜ່ວຍແລ້ວເດ້ເນາະ. ໂດຍ. ນີ້ເດ້ ກຳລັງເລີ່ມເປັນຫຼອກນີ້. ພັກ ເອົາ ນັກນ້ອຍຍັງບໍ່ທັນໄດ້ຕື່ນນອນຢູ່ ທາງອາເຈືອງກໍຍັງບໍ່ທັນໄດ້ມາພີ່ນ້ອງເອີຍ. ຖົ່ວເນາະ. ໂດຍ. ຂ່າເຮົາຕິດຢູ່ບໍ່ລະ? ມັນບໍ່ໄດ້ຕາຍບໍ່? ບໍ່. ໂອ້ ງາມເນາະ ໝາກອັນນີ້ເຈົ້ານີ້ ໝາກເຂືອນີ້. ງາມ. ຄັກໆ ຍັງຄືມີຮອຍງົວອີກເລີຍ. ໂອ້ ອັນນີ້ມັນ ເຈົ້າຫົດນ້ຳຫຼາຍໂພດບໍ່ນີ້ ມັນຄືຕາຍລະ? ມັນຄືຫຼາຍກວ່າ ມັນເປື່ອຍເດ້ນີ້ເນາະ. ໂດຍ. ມັນເປື່ອຍເດ້ ຢ້ານເຈົ້າວ່າເຈົ້າຫົດນ້ຳໂພດບໍ່ຈັກບໍ່ ຫຼືວ່າມັນຖີ່ໂພດບໍ່? ມັນຖີ່ໂພດ ເນາະ. ໂດຍ. ເອົາຫົດຫ່າງໆກໍໄດ້ຊະ. ອັນຂ່ານີ້ອອກແລ້ວນີ້ພີ່ນ້ອງ ຫົວມັນໃຫຍ່ແຕກ. ມັນຫຼາຍໂພດ ມັນກະຕາຍ. ຫຼົກອອກນຳລະ ຈະຫຼົກອອກມານຳ. ໂດຍ. ແລ້ວກໍຈັ່ງອັນນີ້ເນາະ. ໂດຍ. ງາມພີ່ນ້ອງເນາະ. ລົມໜາວມື້ສອງມື້ມານີ້ ປາດໂທ້ ໜ້າຕາຫ່ຽວພີ່ນ້ອງເນາະ. ມັນຊິເວົ້າກະຫ່ຽວຕ້ອນຮັບປີໃໝ່ເລີຍໜ້າຕານີ້. ເອົາ ຈັ່ງໃດເດ້ພີ່ນ້ອງເຮົາເນາະ ເລີ່ມຢຸດວຽກຢຸດງານແລ້ວເນາະ ປີໃໝ່ເລີ່ມທະຍອຍກັບບ້ານກັບຊ່ອງແລ້ວບັດນີ້ພີ່ນ້ອງເນາະ ເມືອຢາມບ້ານຢາມຊ່ອງ ຢ້ຽມຢາມທາງຄອບຄົວເນາະພີ່ນ້ອງເນາະ. ມື້ນີ້ກໍວັນທີ 25 26 ແລ້ວ. ເອົາ ຈັ່ງໃດກະນີ້ແຫຼະພີ່ນ້ອງເນາະ ເດີນທາງຮອດຕະຫຼອດປອດໄພເດີພີ່ນ້ອງເດີເນາະ ເຖິງບ້ານເຮືອນຊານລານແປ້ນເນາະພີ່ນ້ອງເນາະ. ໜຶ່ງປີມີເທື່ອໜຶ່ງ ປີໃໝ່ເນາະ ເມືອຢູ່ນຳຄອບນຳຄົວ ເມືອຂໍພອນຈາກໃນຄອບໃນຄົວພາໃນບ້ານ ແລ້ວກໍຈັ່ງພາກັນມາສູ່ວຽກສູ່ງານເນາະ. ສຳລັບທາງບໍ່ຊຽງນີ້ກະສູ້ຕະຫຼອດພີ່ນ້ອງເນາະ. ເມືອບ້ານກໍສອງສາມມື້ ແລ້ວກໍກັບຂຶ້ນມາເຮັດວຽກເຮັດງານ ລຸຍງານນຳກັນອີກຄືເກົ່າ ຈົນຮອດປີໜ້າພຸ້ນແຫຼະພີ່ນ້ອງເນາະ. ມື້ນີ້ກໍມາອັບເດດເບິ່ງທາງບ້ານຂອງທາງເຈືອງ ທາງນ້ອງຮັງເນາະ ໃຫ້ພີ່ໃຫ້ນ້ອງເບິ່ງນຳກັນ. ກະນີ້ແຫຼະພີ່ນ້ອງ ເບິ່ງນຳກັນຈົນແລ້ວຈົນທົ່ວ ຈົນສຳເລັດນະ ຄັນຊິເວົ້າກັນເນາະ. ຈົນວ່າທາງງົບເນາະ ທາງງົບນີ້ບໍ່ມີເນາະ ເຮົາກໍຊິໄດ້ໄລຍະແດ່ຈັກໜ່ອຍ. ກະຫຼາຍຄູ່ຫຼາຍຄົນກໍວ່າຢາກໃຫ້ມີຫ້ອງນ້ຳພີ່ນ້ອງເນາະ ຫ້ອງນ້ຳໃຊ້. ຄັນວ່າມີຫ້ອງນ້ຳກໍນີ້ແຫຼະພີ່ນ້ອງ ຈຸດທີ່ເຮົາມອງວ່າຢາກໃຫ້ຕໍ່ຢູ່ນີ້ເລີຍ ແລ້ວກໍດຶງລົງໄປພຸ້ນ ຂຸດທໍ່ໝ່ອງນີ້ ຂຸດໂຖລຸ່ມມາເລີຍ ຫ້ອງນ້ຳກໍຕໍ່ຈາກນີ້ ແລ້ວກໍອະນາຄົດກໍໝ່ອງທີ່ວ່າໂຕນີ້ກໍເຮົາ ເອົາເບິ່ງກ່ອນແປັບໜຶ່ງ ຕໍ່ເຊຍອອກມາຈັກສາມຕົ້ນເນາະ ຕໍ່ເຊຍອອກມາສາມຕົ້ນ ທາງນ້ອງຮັກຍ່າງມານີ້ກໍຕໍ່ຫ້ອງນ້ຳອອກມານີ້ເລີຍພີ່ນ້ອງ ໜ້າບ້ານເນາະ. ແລ້ວກະລຸ້ນຊົມເບິ່ງນຳກັນເນາະວ່າທາງບ່າວບຸນບ້ານປ່າເຮົາເນາະ ສຳລັບທາງຊື້ທີ່ດິນທີ່ທາງ ຂະຫຍາຍເອົາຫຍັບໃຫ້ທາງນ້ອງເພິ່ນອີກໜ້ອຍໜຶ່ງເນາະ. ດີພີ່ນ້ອງ ຖ້າວ່າໄດ້ເນາະ ອັນນີ້ກະລຸ້ນຊົມເບິ່ງນຳກັນ ເພາະວ່າທາງພໍ່ເພິ່ນຜູ້ນັ້ນເພິ່ນຊິຂາຍໃຫ້ຫຼືບໍ່ ອັນນີ້ກະຕິດຕາມເບິ່ງນຳກັນອີກ ຈັ່ງວ່າຈັ່ງຄຸຍ. ໂຕນັ້ນແຫຼະສາ ສວນນັ້ນແຫຼະ ຫົດແລ້ວບໍ່? ຍັງ ຍັງບໍ່? ໂດຍ. ເອົາ ດຽວໄປເບິ່ງສວນນັ້ນແຫຼະພີ່ນ້ອງ ຈັ່ງຊິງາມຢູ່. ບັກຫຸ່ງນີ້ເດ້ນີ້ເນາະ ເລີ່ມໃຫຍ່ແລ້ວເດ້ນີ້. ໂດຍ. ໂອ້ຍ ເບິ່ງດີໆເດີຫຼ້າເດີ. ໂດຍ. ຢ້ານແຕ່ງົວຫັ້ນແຫຼະເນາະ. ງົວວັດ. ເອີ ຄັນເຮົາເຮັດນັ້ນໄຄແດ່. ເອົ້າ ເຈີມາ. ເອີ ມາເລີຍ. ໂອ້ ຄັກແລ້ວປານນີ້. ເອົາ ພໍດີເລີຍຊັ້ນເນາະ. ໂດຍ. ເອົາໄມ້ມາໃຫ້ບໍ່ຊຽງນະ ຈະໄປຫົດນ້ຳເລີຍ. ປາທິໂທ ສາຍລຸຍສາຍອັນນັ້ນນີ້ເລາະນີ້ເນາະ. ປາໂທ ເອົາ ຈະເຄືອອັນນີ້ເນາະ. ໂດຍ. ໂອ້ ຢຸດ ເບຣກບໍ່ຢູ່ຊ້ຳບາດນີ້. ເອົາ ເຮັດ ໄປເລີຍບາດນີ້. ຈອດ ເອົາ ໄປໃສບາດນີ້? ຊ່າງວ່າແທ້ບາດນີ້. ອ້າວ ແມ່ນຫຍັງອັນນີ້? ກ້ວຍຫຍັງກໍເກລ້ຍແທ້ນີ້ບໍ່? ໂດຍ. ໂອ້ ອັນນີ້ອັນຕັ້ງເຮັດຍາວມາແບບນີ້ເລີຍບໍ່ນ້ອງນີ້ນະ? ໂດຍ. ກ້ວຍເອົາໄປຫວຽດ. ໂອ້ ກ້ວຍນີ້ຕ້ອງສົ່ງຫວຽດບໍ່? ໂດຍ. ແລະມັນຕ້ອງງາມແບບນີ້ເນາະ? ໂດຍ. ເອົາ ເບິ່ງເດີ ຄ່ອຍເດີ ລົ້ມໄດ໋. ໂອ້ ເຄືອງາມເນາະ. ໂດຍ. ເອີ ເດີ ພີ່ນ້ອງເອີຍ ເບິ່ງ ແຕ່ວ່າເນາະ ບາງເຄືອກໍຍັງອ່ອນຢູ່. ສ່ວນຫຼາຍນີ້ເຂົາເຈົ້າເອົາໄປເຮັດຫຍັງອັນນີ້ເນາະ? ເຂົາກໍ ເຂົາຂາຍຕໍ່. ເອົາ ຮັບໄປແລ້ວຂາຍຕໍ່ຊັ້ນບໍ່? ເອີ ໂດຍໆ ເອົາ ອັນນີ້ໄວ້ກ່ອນຊະເນາະ. ຈັກເຄືອທັງເບິດນີ້ແກ່ມານີ້? ແປດເຄືອ. ແປດເຄືອບໍ່ເບິດນີ້ນະ? ໂດຍ. ສອງ ສີ່ ຫ້າ ຫົກ ເຈັດ ແປດ ທາງໜ້າສາມ. ໂດຍ. ເອົາຂຶ້ນອີກນີ້ໄດ້ບໍ່ນີ້? ບໍ່ໄດ້ແຫຼະ ຊ່ຳນີ້ແຫຼະ. ບໍ່ ວ່າໃສ່ອີກແນວໃດນະ ປາໂຕ. ແກ່ຊິໄດ້ໃສ່ ຫັ້ນແກ່ກ້ວຍໂລ ກິນໂລ. ຕົວນີ້ກ້ວຍເອົາໄປຫວຽດ. ອັນນີ້ມື້ອື່ນພຸ້ນບໍ່ ຈັ່ງຊິເອົາໄປອັນນີ້? ໂດຍ. ອັນນີ້ຈະແກ່ມາໄວ້ນີ້ເນາະ? ໂດຍ. ສີນັ້ນບໍ່ຊຽງທາແລ້ວ ຄືນີ້ກັບທາງນ້ອງຮັງລຸຍນຳກັນແລ້ວ ຄືນີ້ ໂດຍ ຮຽບຮ້ອຍ. ສະບາຍດີເດີ. ໂດຍ ເອົາ ອັນມີແຕ່ວ່າແນວບໍ່ຊຽງຢາກຂໍເອົານ້ຳມັນນີ້ໃສ່ຕົວນີ້ກ່ອນ. ໂດຍ. ມີຢູ່ບໍ່? ມີ. ເອົານ້ຳມັນຢອດໃສ່ຕົວນີ້ກັນ ຢ້ານແປງມັນແຂງຫັ້ນນະ. ບາງເທື່ອມື້ອື່ນເຮົາໄດ້ທາລູກຕິ່ງ ທາບັນໄດໄລ່ມາ. ໂດຍ. ຫຼືວ່າລູກຕິ່ງ ຫຼືວ່ານັ້ນກັນຫັ້ນແຫຼະ. ອັນນີ້ຮຽບຮ້ອຍແລ້ວຕົວນີ້ ດຽວລໍມັນແຫ້ງ. ເອົາ ກັບສີຕົວນັ້ນແຫຼະ ເອົາໄວ້ເດີເຈືອງເດີ. ໂດຍ. ກັບນ້ຳມັນທິນເນີ. ໃຊ້ເອົານ້ຳມັນຢູ່ໃສ? ໃນລົດນີ້ແຫຼະ. ເປັງເອົາຢູ່ໃນລົດເລີຍບໍ່? ໂດຍ. ອ້າວ ເປັງຊິເລີຍ. ໂດຍ. ອໍ ໄຫຼຈຸກໆອອກມານີ້. ເອົາ ກະພໍແຊ່ໄວ້ ພໍແປງມັນບໍ່ແຂງ. ໂດຍ. ມັນແຂງນະ ມັນແຊ່ບໍ່ໄດ້ແລ້ວ ຖິ້ມເລີຍແຫຼະ. ໂອເຄ ເອົາເຮັດອຽງໆ ເອົານອນໆເອົາກໍໄດ້. ເອົາແລ້ວ ໂອເຄ. ໂຕ ກ້ວຍນີ້ຮັບຈ້າງຊັ້ນບໍ່ລະນີ້ນະ? ບໍ່ ໂຕນີ້ແກ່ກ້ວຍນາຍບ່າວ. ບໍ່ແມ່ນກ້ວຍເຈົ້າບໍ່? ບໍ່ແມ່ນ ກ້ວຍນາຍບ່າວ ເອື້ອຍແຊຫັ້ນ ຂ້ອຍກັບນາຍບ່າວຄືກັນ. ລາວຢູ່ເຮືອນ ເຮົາໄປຕັດ ມີແລ້ວກໍປັນກັນ. ບັດນີ້ແບ່ງກັນແນວໃດ ຂາຍແນວໃດນີ້? ຂາຍແບບ ແບ່ງ ສົມມຸດ ມື້ເຊົ້ານີ້ລາວ 300,000 ເຮົາ 200,000 200,000 ເງິນຫວຽດ. ເງິນລາວກໍປະມານ 160,000 150,000 ສ່ຳນັ້ນແຫຼະ. ປະມານນີ້ເນາະ. ໂດຍ. ອັນນີ້ກໍຕ້ອງແບ່ງກັນໄດ໋ນີ້ກໍເນາະ. ໂດຍ. ເບິດນີ້ປະມານໄດ້ເທົ່າໃດນີ້ ເຈັດແປດເຄືອນີ້? ຈັກ ເອົາໄລ່ເປັນເງິນລາວເຮົາເດີ. ເງິນລາວອະ ປະມານ 300,000. ຮະ ແປດເຄືອນີ້ໄດ໋? ໂດຍ. ແປດເຄືອນີ້ 300,000 ກີບ. ໂດຍ. ໂອ້ ຖືກດອກເນາະ. ໂດຍ. ເບິ່ງພີ່ນ້ອງເອີຍ ແປດເຄືອ ເຄືອໜຶ່ງນີ້ມັນບໍ່ແມ່ນຈັກບີນີ້ ປະມານ 300,000 ກີບ. ແຕ່ວ່າໂຕນີ້ຢ້ານມັນບໍ່ຮອດບໍ່ຈັກ ແບບມັນອ່ອນ ໆ. ແຕ່ວ່າມັນຮູ້ສຶກຢາກອ່ອນເນາະ. ໂດຍ. ໄກຢູ່ບໍ່ ເຈົ້າໄປແກ່ມານີ້? ໄກ ຢູ່ພູ. ໂພດອີ່ຫຼີເນາະ ແຕ່ວ່າຍອມຮັບວ່າແຂງແຮງເດ້. ໂດຍ. ປະຄັບປະຄອງໄດ້ນີ້ ມັນບໍ່ແມ່ນວ່າເບົາຈັກດີ້ ຂະໜາດຂັບລົດຈັກຊື່ໆກໍຍັງຊິລົ້ມເລີຍເນາະ. ໂດຍ. ນີ້ຍັງໄຄແນ່ ກ້ວຍໂຕນີ້ ເຮົາແກ່ກ້ວຍ ກ້ວຍຕິດກິໂລຫັ້ນໜັກ. ໂຕນີ້ໃສ່ຢູ່ເທິງນີ້ຍັງຫ້າອີກ ໃສ່ເທິງຫ້ານີ້ກໍຍັງຫ້າອີກ ເປັນ 15 ເຄືອທາງຫຼັງ. ເຄີຍແກ່ບໍ່? ໂດຍ. 15 ເຄືອນະ. ໂດຍ. ທາງໜ້ານີ້ແປດເຄືອ. ທາງໜ້ານີ້ໃສ່ແປດເຄືອ. ໂດຍ. ທາງຫຼັງ 15 ແຫຼະ. ທັງລວມເບິດປະມານ 20 ປາຍບໍ່? ໂດຍ. ອໍ ເຄີຍແກ່ມາແລ້ວບໍ່ນີ້? ເຄີຍ. ໂອ້ໂຫ ອໍ ໂຫດອີ່ຫຼີນີ້. ທາງໜ້ານີ້ໃສ່ໃຫ້ມັນຢືນໄດ້. ຕອນນັ້ນເຮົາຮັບຈ້າງຫວຽດ ຫວຽດຈົນອີ່ຕົນ. ເຮັດວຽກເອົາແທ້ເອົາວ່າດີເນາະ ອັນນີ້ເນາະ. ລາວໃສ່ ໂອ້ຍ ໝາກຫຼາຍ ເຮົາແກ່ເຂົ້າຫວຽດໄປທາງລັດລຳບາກອັນນີ້ ລົມນັ້ນແລ້ວເລີຍ ລົມ ສາມຄົນຍົກບໍ່ຂຶ້ນແຫຼະ ລົມ. ຖ້າລົ້ມນີ້ ຖ້າລົ້ມລົງນີ້ຄືຮຽບຮ້ອຍເລີຍ. ໂດຍ. ຕ້ອງປະຄັບປະຄອງຢ່າງດຽວ. ໂດຍ. ກ້ວຍກໍໝຸ່ນໝົດແຫຼະ. ອໍ ຕອນນັ້ນເຮົາຕຳມາ ຕອນນັ້ນຕຳມາໃນດ່ານ. ຕຳມາ? ໂດຍ. ນະ ມານັ້ນ ມາຕຳຫຼວດບັກໃຫຍ່ມາ. ມາຕຳຫຼວດຕັດທາງ. ໂດຍ ຕຳຫຼວດຫວຽດ. ລົ້ມເລີຍບາດນີ້. ລົ້ມເລີຍ ທັງກ້ວຍທັງຫຍັງເລີຍ. ແຕ່ວ່າຕຳຫຼວດຫວຽດໃຈດີ ແຕ່ວ່າມັນຊ່ອຍ. ແຕ່ວ່າໂຕນີ້ນີ້ ມື້ອື່ນນີ້ຕ້ອງໄປສົ່ງຢູ່ໃສນີ້ລະ? ສົ່ງຢູ່ຫວຽດ. ຊາຍແດນຫວຽດພຸ້ນບໍ່? ໂດຍ ໄປແຕ່ເຊົ້າ. ອໍ ຂ້າມລ້ານບໍ່ນີ້? ບໍ່ແມ່ນ ຜ່ານ ໄປທາງລັດບໍ່? ໂດຍ. ນີ້ໄດ້ແຫຼະ 400,000 ຫວຽດ. ປະມານ 400,000 ຫວຽດເນາະ. ໂດຍ. ບໍ່ໄດ້ໄປຂາຍ ເພິ່ນກໍຈ່າຍເງິນຫວຽດບໍ່? ໂດຍ ເອົາເງິນຫວຽດ. ບໍ່ມາແລ້ວເຮົາກໍເອົາຫວຽດມາແລກເງິນລາວເນາະ. ໂດຍ. ດຽວນີ້ 100,000 ຕໍ່ 70 ເທົ່າໃດ 75 100,000 ຫວຽດ. ເອົາເນາະ ແຕ່ວ່າເປັນອາຊີບ ຄັນຊິເວົ້າກະເຖິງຊິບໍ່ແມ່ນຂອງເຮົາ ແຕ່ວ່າເຮົາກໍຮັບຈ້າງຕໍ່ເພິ່ນເນາະ. ໂດຍ. ໄດ້ມື້ລະແສນສອງແສນກໍເອົາເນາະ. ໂດຍ. ແສນປາຍຊິ ໂອ້ ຫາເງິນມັນຍາກຢູ່ແລ້ວຊຸມື້ນີ້ພີ່ນ້ອງເນາະ. ແຕ່ວ່າຄັນແກ່ເທື່ອດຽວລົບ ແກ່ເທື່ອດຽວແບບນ້ຳມັນແດ່ ລົດນີ້ ແຮງອີກຕ່າງຫາກ. ແຕ່ວ່າແກ່ຫຼາຍເທື່ອມັນກະໄດ້ກຳໄລນະ. ເຮົາເຮັດຫຼາຍຮອບມາເນາະ. ໂດຍ. ອັນນີ້ແກ່ມາແຕ່ພູພຸ້ນເດ້ນີ້ພີ່ນ້ອງ. ນ້ຳມັນກໍໄປຫວຽດ 40 50 ພຸ້ນແຫຼະ. ປາດໂທ້ ນ້ຳມັນ. ປະມານຈັກໂມງເຈົ້າໄປມື້ອື່ນ? ປະມານ 5 ໂມງ. ຕີ 5 ບໍ່? ໂດຍ 5 ໂມງ 6 ໂມງ ຮອດຫວຽດແລ້ວກໍ 7 ໂມງ 8 ໂມງ ຮອດແລ້ວຂາຍແລ້ວ ແລ້ວກໍເມືອ. ສາມເທື່ອແລ້ວເຮົາໄປແກ່ ກ້ວຍລາວໝົດ. ກ້ວຍລາວເບິດເລີຍເນາະ. ໂດຍ. ອ່ະ ໂອເຄແລ້ວບາດນີ້ເນາະ ນັກຊ່າງເຊົາເມື່ອຍ. ໂດຍ. ມານັ່ງພີ້ກ່ອນເນາະ. ໂອ້ຍ ແລ້ວພີ່ນ້ອງເອີຍ ດີແລ້ວ ດີແລ້ວເນາະ. ເຮັດວຽກເຮັດງານນຳ ແລ້ວກະແບ່ງມານີ້ນຳ ແຕ່ວ່າ ໂດຍ ທາງຊ່າງເພິ່ນຊິມາເຮັດວຽກ ແລ້ວກະ ຊ່ອຍວຽກຊ່າງ ເບິ່ງນຳວຽກນຳຫັ້ນແຫຼະບາດນີ້ເນາະ. ໂດຍ. ເຫຼືອອີກຂັ້ນຕອນສອງຕອນໜຶ່ງດອກເນາະ. ໂດຍ. ປະມານມື້ອື່ນນີ້ກໍແລ້ວຈັກພີ່ນ້ອງເອີຍ ບໍ່ຫຼາຍດອກ. ພື້ນກໍເບິດແລ້ວເດ້ ພື້ນຈຸຫັ້ນເນາະ. ໂດຍ. ພື້ນຈຸອີກກໍພໍແຮງນີ້. ເມື່ອຍອີ່ຫຼີ. ເອົາ ເບິ່ງນຳກັນຈັກໜ່ອຍ. ເບິ່ງທາງກະເຈືອງນີ້ ໂອ້ຍ ພີ່ນ້ອງເອີຍເນາະ ຈັ່ງຊິເມື່ອຍແຮງເບິ່ງນີ້. ໂດຍ. ເຕັມທີ່ນີ້ ຄັນເຮັດກັບວຽກກັບງານນີ້ເນາະ. ໂດຍ. ຍອດເລີຍ. ລາວແບບເຈົ້າກ້ວຍແລ້ວກະລາວຢູ່ເຮືອນ ລາວບໍ່ໄດ້ໄປຕັດແລ້ວ. ມີແຕ່ເຮົາແຫຼະໄປຕັດ. ເຈົ້າຂອງກ້ວຍກໍລໍຖ້າເອົາແລ້ວເນາະ. ໂດຍ. ເຮົາບັດຮັບຈ້າງນະ ຄັນຊິເວົ້າກັນເນາະ. ໂດຍ. ຮັບຈ້າງຖ້າຢູ່ເຮືອນນີ້. ເນາະ ອົດທົນສູ້ເອົາແຫຼະເນາະ ເມື່ອຍແດ່ກໍບໍ່ເປັນຫຍັງດອກເນາະ. ໂດຍ. ຖ້າເຮົາບໍ່ເຮັດເຮົາກໍບໍ່ໄດ້ເນາະ. ໂດຍ. ຢ່າງໜ້ອຍກໍເຮົາຍັງວ່າບຸນວາສະໜາເນາະ. ໂດຍ. ບຸນວາສະໜາເຮົາກໍຍັງມີຈຸດທີ່ເປັນຫຼັກເປັນຖານ ກໍຄືໜຶ່ງມານີ້ແມ່ນບ້ານເຮືອນຊານ. ໂດຍ. ທີ່ດິນເນາະ. ໂດຍ. ກໍຫຼາຍສິ່ງຫຼາຍຢ່າງທີ່ພົບເຫັນ ແລ້ວກໍພົບເຈີສິ່ງທີ່ໄດ້ຮັບທີ່ຜ່ານມາ ແລ້ວກໍປັດຈຸບັນໃນຕອນນີ້ເນາະ. ໂດຍ. ຕັ້ງແຕ່ເຮົາຮູ້ຈັກກັນພີ່ນ້ອງເອີຍ ກໍເດືອນສອງເດືອນປາຍແລ້ວເນາະ ທີ່ຕິດຕາມມາ. ໂດຍ. ຄົ້ນຄວ້າຈົນເບິ່ງນຳກັນຈົນຮອດຂັ້ນຕອນນີ້ແຫຼະພີ່ນ້ອງເນາະ. ໂດຍ. ອັນນີ້ແຫຼະພີ່ນ້ອງເອີຍເນາະ ກັບບຸນວາສະໜາເຮົານີ້ບໍ່ຄືກັນເນາະ ຢ່າໄປແຂ່ງພີ່ນ້ອງ ແຂ່ງບຸນວາສະໜານີ້ ບາງຄົນນີ້ຂະຫຍັນ ຂະຫຍັນແທ້ຂະຫຍັນວ່າ ກະເຂົ້າຊິມີກິນກະຍັງບໍ່ມີຊ້ຳໃດ ຂະຫຍັນຢູ່ ໂດຍ ແຕ່ວ່າບໍ່ຮູ້ວ່າຈັກຂະຫຍັນແບບໃດຫັ້ນນະ. ໂດຍ. ເລື່ອງບຸນວາສະໜານີ້ກະອີກແນວໜຶ່ງເນາະ. ໂດຍ. ອັນນີ້ກະທາງນີ້ບໍ່ຊຽງບໍ່ໄດ້ເຄີຍຖາມເຈົ້າຈັກເທື່ອໃດນີ້. ໂດຍ. ເວົ້າຂໍໂທດນຳພີ່ນ້ອງ ບາງເທື່ອນີ້ຄົນໃນບ້ານນີ້ເພິ່ນມີຄົນເຄີຍເວົ້າຫຍັງເຈົ້າຢູ່ບໍ່? ແບບວ່າເວົ້າວ່າໄດ້ເຮືອນໄດ້ຊານໄດ້ດີ ແບບເປັນຫຍັງຄືບໍ່ເພິ່ງພາຕົວເອງຈັ່ງຊັ້ນຈັ່ງຊີ້ນີ້ ມີບໍ່? ໂດຍ ມີ. ຄົນເພິ່ນເວົ້າໃຫ້ຟັງບໍ່ ຫຼືວ່າເພິ່ນເວົ້າໃສ່ແບບໃດ? ລາວເວົ້າແບບ ລາວເວົ້າໃສ່ໝູ່ລາວ. ມີເຮົາມີອ້າຍນ້ອງຢູ່ໃນບ່ອນລາວເວົ້າ ອ້າຍນ້ອງຂ້ອຍກໍບອກ. ຄ້າຍໆວ່າລາວເວົ້າໃຫ້ອ້າຍນ້ອງເຈົ້າ. ໂດຍ. ອ້າຍນ້ອງມາບອກເຈົ້າຕໍ່. ໂດຍ. ປະມານໃດລະ ເນື້ອຫາປະມານໃດ? ລາວວ່ານະ. ຈັກແຫຼະ. ເອົາ ຄົນທີ່ເວົ້າເຈົ້າຫັ້ນໄດ້ປະມານໃດຫັ້ນນະ? ໃຫຍ່ ໃຫຍ່ແຫຼະ ປະມານສ່ຳຂ້ອຍຄືກັນ. ກໍໄດ້ລູກໄດ້ເມຍແລ້ວ. ບໍ່ແມ່ນ ອ້າຍບໍ່ໄດ້ຖາມແນວນັ້ນ ຄືວ່າເພິ່ນເວົ້າໃນຄວາມອິດສາບໍ່ ຫຼືວ່າເວົ້າແບບໃດຫັ້ນນະ ເນື້ອຫາຫັ້ນນະ? ລາວເວົ້າເລື່ອງເຮືອນເລື່ອງຊານ. ເອີ ອັນນັ້ນແຫຼະ ລາວເວົ້າໃສ່ເຈົ້າແບບໃດຫັ້ນນະ? ໂດຍ ລາວວ່າມີເຮືອນເຂົາຊ່ອຍ ລາວວ່າ ຄັນເກັ່ງຫາເຮືອນຕົວເອງຫັ້ນວ່າ. ຂ້ອຍກໍບໍ່ຢາກມີເລື່ອງ. ບໍ່ຢາກມີເລື່ອງ. ນ້ອງຊອນກໍເຂົາເວົ້າ ນ້ອງຊອນ ຜູ້ນັ້ນ. ເອົ້າ ນ້ອງຊອນກໍ ນ້ອງຊອນກໍບອກວ່າ ລາວ ເຖິງເຂົາຊິເວົ້າແນວໃດກໍຢ່າ ລາວວ່າ. ລາວ ນ້ອງຊອນບອກເຮົາ ເຮົາກໍເຄີຍຜ່ານແລ້ວ ນ້ອງຊອນວ່າ. ເຂົາກໍເວົ້ານຳລາວ. ແມ່ນ. ນ້ອງຊອນກໍອົດເອົາ. ອັນນີ້ອ້າຍຊິເວົ້າໃຫ້ຟັງເດີ. ໂດຍ. ໜຶ່ງມານີ້ ຄົນທີ່ເພິ່ນຊ່ອຍນີ້ ເພິ່ນຕັດສິນໃຈຮຽບຮ້ອຍແລ້ວເນາະ ກໍຄືເກີດຈາກຊຸມເຈົ້ານີ້ ເພິ່ນຢາກຊ່ອຍ. ໂດຍ. ຊ່ອຍດ້ວຍຄວາມສົງສານ ຊ່ອຍຢາກໃຫ້ມີຢູ່ມີກິນ ໃຫ້ຈຸດນີ້ຜ່ານໄປ. ໂດຍ. ແຕ່ອະນາຄົດກໍພາກັນປະຄັບປະຄອງຮັກສາເອົາ. ໂດຍ. ຄົນທີ່ວ່ານະ ເພິ່ນຊ່ອຍເຈົ້າຢູ່ບໍ່? ບໍ່. ແນ່ ຢ່າໄປສົນໃຈເດີ. ໂດຍ. ອ້າຍກໍຜ່ານມາເບິດແລ້ວຊຸດນີ້ນະ ເລື່ອງຫາງົວ ອ້າຍບໍ່ໄດ້ແຄ ຊຸມື້ນີ້ຄັນໃຜເວົ້ານະ ພ້ອມບວກເລີຍ. ໂດຍ. ເປັນຫຍັງຈັ່ງວ່າຊັ້ນ? ທີ່ຜ່ານມາເຮົາກະມາເບິ່ງແລ້ວ ຕົວຈິງນະ ຄົນທີ່ເວົ້ານັ້ນບໍ່ໄດ້ຊ່ອຍຫຍັງເຮົາຈັກດີ້. ໂດຍ. ເຮົາໄປແຄຄົນທີ່ເພິ່ນຊ່ອຍເຮົາ ເອົາໃຈໃສ່ ຄຳເວົ້າຄຳຈາເພິ່ນຮັກສາທະນົມຖະໜອມ. ໂດຍ. ຜູ້ທີ່ຊ່ອຍເຮົາພຸ້ນດີກວ່າ. ໃຜມາຫາສູ່ເວົ້າມ່ວນ ເຈົ້າເອົາໂລດຄຳນັ້ນເດີ. ໂດຍ. ຄົນທີ່ເພິ່ນເວົ້າເຮົາຢ່າໄປຖືສາ ເຮົາປ່ອຍ. ໂດຍ. ເນາະ ບໍ່ມີປະໂຫຍດຫຍັງດອກອັນນັ້ນນະ. ແຕ່ວ່າບາງເທື່ອບາງທີອ້າຍກໍອົດໃຈບໍ່ໄດ້ຄືກັນ ອ້າຍກໍເວົ້າຄືກັນໄດ໋. ໂດຍ. ເວົ້າໄປເຮົາກໍໂລ່ງໃຈ ແລ້ວກໍເອົ້າ ບໍ່ເປັນຫຍັງ ເວົ້າໄປແລ້ວສະບາຍໃຈ ເຮົາເວົ້າໄປໃນທາງທີ່ຖືກ ເຮົາບໍ່ໄດ້ໃສ່ຮ້າຍປ້າຍສີຄົນອື່ນ. ໂດຍ. ເອົາ ສະຫຼຸບແລ້ວກໍຄືຢ່າໄປແຄ ແຄຄົນທີ່ເພິ່ນຊ່ອຍເຮົາດີກວ່າ. ໂດຍ. ຊ່ອຍເຮົາຜ່ານມາຈຸດນີ້ ໃຫ້ຄອບຄົວເຮົານີ້ມີຢູ່ມີກິນ ໃຫ້ຄອບຄົວ ໃຫ້ລູກເຕົ້າເຮົານີ້ມີສະດວກສະບາຍ ມີຢູ່ມີກິນ. ໂດຍ. ໃຜຊິເວົ້າໃຜຊິວ່າກໍຢ່າ ເຮັດງານໄປໂລດ. ອັນນີ້ຄືອ້າຍເວົ້າຫັ້ນແຫຼະ ບຸນວາດສະໜາເນາະ. ໂດຍ. ແຂ່ງຫຍັງກໍແລ້ວແຕ່ ແຂ່ງບຸນວາດສະໜາ. ບາງເຂດ ບາງຄອບຄົວ ຫຼາຍຄອບຄົວນີ້ ອ້າຍຖ່າຍມາຫຼາຍເດ້. ໂດຍ. ດຽວອ້າຍຊິຍົກຕົວຢ່າງໃຫ້ເດີ. ບໍ່ໃກ້ບໍ່ໄກ ຢູ່ບ້ານຫົວລົວ ເອີຍ ຢູ່ບ້ານສະມູນ ເຂດໜອງຫວາຍ ຈັກຢູ່ບໍ່? ຮູ້ ໜອງຫວາຍ. ຊຸມອ້າຍໄປຖ່າຍ 2 ປີແລ້ວຕິດຕາມ. ໂດຍ. ບ້ານເຮືອນຊານນີ້ຫຼຸດຈົນວ່າລູກເຕົ້ານີ້ຈົນຊິຈັກແນວໃດເບິດແຫຼະ. ໂດຍ. ແຕ່ວ່າບໍ່ຮູ້ວ່າສາເຫດເປັນຫຍັງ ຜູ້ໃຫຍ່ຈັ່ງບໍ່ມອງເຫັນ ແລ້ວກະເປັນຫຍັງຈັ່ງບ້ານເຮືອນຊານຈັ່ງບໍ່ໄດ້. ອັນນີ້ອ້າຍກະຫາຄຳຕອບບໍ່ໄດ້ດອກ ມັນຂຶ້ນຢູ່ກັບຄອບຄົວເພິ່ນນຳ. ໂດຍ. ແລ້ວກະຂຶ້ນຢູ່ກັບຜູ້ເບິ່ງຜູ້ຊົມຜູ້ຊ່ອຍ. ທາງອ້າຍກໍມີແຕ່ໃຫ້ຄຳແນະນຳ ແລ້ວກະນຳສະເໜີໄປ. ໂດຍ. ເພິ່ນຊິຊ່ອຍຫຼືບໍ່ຊ່ອຍກໍຂຶ້ນຢູ່ກັບບຸນວາດສະໜາລາວ. ຈົນຮອດປັດຈຸບັນຕອນນີ້ກໍໄດ້ແຕ່ເສົາກັບຕີນຂຽງ. ໂດຍ. ອາຈານລາວມອບໃຫ້. ແຕ່ວ່າແນວຢູ່ແນວກິນນີ້ກໍຜູ້ໃຫຍ່ເພິ່ນກໍໃຫ້ຢູ່ເນາະ ຖືວ່າເລື້ອຍ ເປັນເຂົ້າສານອາຫານແຫ້ງ. ແຕ່ວ່າເລື່ອງບ້ານເຮືອນຊານນັ້ນແປ້ນນີ້ ໄປຍາມໃດກໍຄືເກົ່າ. ເຮືອນນີ້ ຝາເຮືອນສັງກະສີນີ້ຈົນຊິຫຼຸດ. ໂດຍ. ແຕ່ວ່າເປັນຫຍັງລາວຄືບໍ່ສ້ອມບໍ່ແຊມແດ່ຫັ້ນນະ? ເຮົາຢູ່ ມອງໄປອີກມຸມໜຶ່ງ ມັນກໍໄປອີກແນວໜຶ່ງຫັ້ນນະ. ໂດຍ. ເຮົາກໍເລີຍຕັດສິນໃຈວ່າເຮົາບໍ່ຕ້ອງເວົ້າຫຍັງຫຼາຍ ມັນຂຶ້ນຢູ່ກັບບຸນວາດສະໜາຂອງຄອບຄົວລາວ. ໂດຍ. ຄອບຄົວນ້ອງອອຍນີ້ຄືກັນ ຢູ່ບ້ານສະກີພີນນີ້ ທີມງານອ້າຍຊື້ທີ່ດິນໃຫ້ ແລ້ວກະງຽບເລີຍ ຕອນນີ້ກະບໍ່ໄດ້ມີຫຍັງເພີ່ມເຕີມເລີຍ. ໂດຍ. ກະເກີດຈາກສາເຫດຄອບຄົວເອງ ແລ້ວກະກັບບຸນວາດສະໜານຳແດ່ ແລ້ວກະທັງຜູ້ເບິ່ງຜູ້ແຍງ ທັງຜູ້ໃຫຍ່. ໂດຍ. ທີ່ເພິ່ນຢາກຊ່ອຍ ເພາະວ່າເຮົາບໍ່ສາມາດໄປບັງຄັບເພິ່ນວ່າ ເອົາ ຕ້ອງຊ່ອຍຄົນນີ້ເທົ່ານັ້ນເທົ່ານີ້ ບໍ່ມີສິດໄດ້ຫຼາຍ. ໂດຍ. ອ້າຍ ຫຼືວ່າທີມງານນີ້ມີແຄ່ນຳສະເໜີ ອັນໃດຂາດ ອັນໃດບົກຜ່ອງ ຜູ້ໃຫຍ່ເພິ່ນຢາກຊ່ອຍ ເພິ່ນຝາກເງິນມາ ເຮົາກໍເປັນສະພານບຸນ. ອ້າຍ ຄືອ້າຍເຮັດວຽກໃຫ້ເຈົ້າຈັ່ງຊີ້ແຫຼະ. ໂດຍ. ປັບມາຊື້ບານປະຕູມາ ອ້າຍພ້ອມເຮັດໄດ້ໂລດໄດ໋ນະ. ໂດຍ. ເຮົາບໍ່ຢາກລໍ. ນິໄສ ກັບມັນເປັນກັບນິໄສແດ່ ຄືນິໄສອ້າຍນີ້ກໍຊິເປັນແນວນີ້ ກໍຊິມາປັບ ມີຫຍັງເຮັດ ຢາກເຮັດໃຫ້ເບິ່ງ ໃຫ້ຜູ້ໃຫຍ່ເພິ່ນເບິ່ງເລີຍ. ໂດຍ. ບໍ່ຢາກລໍຫັ້ນນະ ປະມານນີ້. ອັນນີ້ກໍທຸກສິ່ງທຸກຢ່າງມັນຂຶ້ນຢູ່ກັບຜູ້ເບິ່ງຜູ້ຊົມ ແລ້ວກໍທາງຜູ້ໃຫຍ່ FC. ໂດຍ. ວ່າເພິ່ນເຫັນດີເຫັນຊອບນຳບໍ່ເນາະ. ລະຖ້າວ່າຜູ້ໃຫຍ່ເພິ່ນບໍ່ເຫັນດີເຫັນຊອບນຳແຫຼະ ສະແດງວ່າເຮົານີ້ລະດັບໜຶ່ງແລ້ວ ເຮົາຕ້ອງປ່ຽນອະຄະຕິນິໄສວ່າເປັນຫຍັງເພິ່ນຈັ່ງບໍ່ເບິ່ງບໍ່ແຍງເຮົາ ເປັນຫຍັງເພິ່ນຈັ່ງເວົ້າເຮົາ ປະມານນີ້ນັ້ນລະ. ນັ້ນແຫຼະ ມັນຂຶ້ນຢູ່ກັບເຮົາເບິດຫັ້ນແຫຼະ. ເພາະສະນັ້ນຄົນທີ່ເວົ້າເຮົານີ້ ຢ່າໄປສົນໃຈ ຕັດອອກ. ໂດຍ. ເນາະ. ເຮັດວຽກເຮັດງານສູ້ເບິ່ງລູກເມຍ ຫາຢູ່ຫາກິນ. ໂດຍ. ແຄຄົນທີ່ເພິ່ນມາຊ່ອຍ ແຄຊຸມອ້າຍດີກວ່ານີ້ ຊຸມອ້າຍມາຊ່ອຍນີ້ ມີຫຍັງນີ້ຫາມາກິນໂລດນີ້. ໂດຍ. ເດີ ໄປຫາກ້ານໜູມາຈີ່ມື້ອື່ນນີ້. ໂດຍ. ຫາໄດ້ຮັກໜຶ່ງມາກໍຮັກສາຄວາມດີໄວ້ເດີຫຼ້າເດີ. ໂດຍ. ທັງນ້ອງຮັງ ແລ້ວກໍທັງຄອບຄົວ ຮັກສາຄວາມດີໄວ້ ຈັບມືກັນໄວ້ເນາະ. ໂດຍ. ບໍ່ປະບໍ່ຖິ້ມກັນ ໃຜມາຫາສູ່ຖາມຂ່າວຖາມຄາວເພິ່ນ ກິນເຂົ້າກິນນ້ຳ ທັກທາຍສະບາຍດີເພິ່ນ ຮັກສາຄວາມດີໄວ້ເນາະ. ອັນໃດມັນບໍ່ດີບໍ່ງາມ ເຮົາຕັດອອກໄປເດີຫຼ້າເດີ. ໄປ ເອົາແຫຼະເນາະ ດຽວທາງບ່າວບຸນຊິເຂົ້າມາຕໍ່ພີ່ນ້ອງເອີຍ ມາຖາມເລື່ອງລາວນຳກັນອີກ. ກໍໄດ້ຍິນວ່າບ່າວແວວວ່າຄືວ່າຊິມີຕໍ່ເລື່ອງທີ່ດິນອອກໄປອີກບໍ່ຈັກເນາະ. ໂດຍ. ແຕ່ວ່າທາງພໍ່ເພິ່ນນີ້ບໍ່ຢູ່. ຍິນຄ່າວໆນະພີ່ນ້ອງ ໄດ້ຕິດຕາມເບິ່ງໃນຊ່ອງຂອງທາງບ່າວບຸນວັນປ່າອັນນີ້ກະ ໂດຍ ວ່າຊິຈັ່ງໃດຫັ້ນນະເນາະ. ເອົາ ຫາອາບນ້ຳອາບໃນເດີຫຼ້າເດີ. ໂດຍ ໂອເຄ ສະບາຍດີ ເອົາເນາະ ຢູ່ດີມີແຮງເນາະ ທາງນ້ອງພະລັກທັນໄດ້ຕື່ນເນາະ. ໂດຍ ໂອ້ຍ ເອົາ ສູ້ໆເນາະ ຊີນະກະເອົາຂຶ້ນໄປໄວ້ເນາະ. ໂດຍ ໄປພີ່ນ້ອງເອີຍເນາະ ອັນນັ້ນແຫຼະພີ່ນ້ອງເອີຍ ໃຫ້ຄຳແນະນຳທາງນ້ອງໆເພິ່ນເນາະ ກໍຢ້ານນ້ອງໆເພິ່ນໄປຄິດຫຼາຍ ຢ້ານນ້ອງເພິ່ນໄປຄິດຫຼາຍ ແລ້ວກະຢ້ານເປັນຫັ້ນເປັນນີ້ ຢ່າເປັນໂລກຊຶມເສົ້າຈັ່ງຊັ້ນຈັ່ງຊີ້ນະພີ່ນ້ອງເນາະ. ກໍເລີຍໃຫ້ຄຳແນະນຳປະມານນີ້ແຫຼະພີ່ນ້ອງເອີຍເນາະ. ເວົ້າຫຼາຍກະເມື່ອຍແລ້ວພີ່ນ້ອງເນາະ ບໍ່ແມ່ນເວົ້າໃດ ກຳໜຶ່ງມາກະເຈັບຄໍແດ່ ທ້ອງກະຮ້ອງ ເຂົ້າກະຢາກແດ່ນະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ລຸ້ນຊົມເບິ່ງນຳກັນຈົນແລ້ວຈົນທົ່ວເນາະ. ດຽວຄລິບນີ້ລາພີ່ລານ້ອງໄປກ່ອນ ມີຫຍັງຈັ່ງມາວ່າມາຄຸຍນຳກັນເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີເນາະ. ເອົາ ວຽກງານໂຕອື່ນກະ ຄັນວ່າມີງົບມາເພີ່ມກະ ເຮົາກະຈັ່ງລຸຍນຳກັນຕໍ່ອີກເນາະພີ່ນ້ອງເນາະ. ສາມຮອດ ຂຶ້ນບ້ານເຮືອນຊານປີໜ້າເນາະ ຫຼືວ່າປີໃໝ່ພີ່ນ້ອງເອີຍ.